ຫ້ອງການສຶກສາທິການ ແລະ ກິລາເມືອງຫ້ວຍຊາຍ ໄດ້ຈັດພິທີສອບເສັງຄັດເລືອກນັກຮຽນເກັ່ງ ຊັ້ນປະຖົມສຶກສາປີທີ 5, ຊັ້ນມັດທະຍົມສຶກສາ ມ.4 ແລະ ມ.7 ປະຈຳສົກຮຽນ 2024-2025 ຢູ່ທີ່ສູນຝຶກອົບຮົມເມືອງ ໃນທ້າຍອາທິດຜ່ານມານີ້ ໂດຍການເປັນປະທານຂອງທ່ານ ນາງ ມະນີພອນ ສູນວິໄລ ວ່າການຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫ້ວຍຊາຍ, ທ່ານ ສຸວັດ ເພັງພະຈັນ ກຳມະການພັກເມືອງ, ຮອງເຈົ້າເມືອງຫ້ວຍຊາຍ, ມີບັນດາຄະນະກຳມະການຮັບຜິດຊອບການສອບເສັງຂັ້ນເມືອງ, ຄະນະອຳນວຍການໂຮງຮຽນ, ພະນັກງານຄູອາຈານ ແລະ ນັກສອບເສັງ ຈາກບັນດາໂຮງຮຽນປະຖົມ, ມັດທະຍົມ ທັງພາກລັດ ແລະ ເອກະຊົນ ທົ່ວເມືອງຫ້ວຍຊາຍເຂົ້າຮ່ວມ. ພິທີ ທ່ານນາງ ມະນີພອນ ສູນວິໄລ ວ່າການຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ກ່າວວ່າ ການຈັດພິທີສອບເສັງຄັດເລືອກນັກຮຽນເກັ່ງຄັ້ງນີ້ ແມ່ນວຽກງານໜຶ່ງທີ່ສຳຄັນຂອງຂະແໜງການສຶກສາ, ເຮັດໃຫ້ນັກຮຽນມີຄວາມກະຕືລືລົ້ນ, ເປັນເຈົ້າການຊອກຮູ້ຮ່ຳຮຽນຫຼາຍຂຶ້ນ, ເປັນການປະເມີນຜົນການຮຽນການສອນຂອງຄູອາຈານ ແລະ ທັງເປັນການທົດສອບຄວາມຮູ້ຄວາມສາມາດ ຜິບໄຫວຂອງນັກຮຽນແຕ່ລະຊັ້ນ, ຕິດພັນກັບສ້າງໂອກາດ ແລະ ສະໜັບສະໜູນໃຫ້ນັກຮຽນທີ່ມີພອນສະຫວັນໄດ້ສະແດງເຖິງຄວາມຮູ້ຄວາມສາມາດ ຈົນສາມາດຄັດເລືອກເອົານັກຮຽນເກັ່ງໃຫ້ເປັນຕົວແທນຂອງເມືອງຫ້ວຍຊາຍ ໄປເຂົ້າຮ່ວມການແຂ່ງຂັນສອບເສັງຄັດເລືອກນັກຮຽນເກັ່ງໃນລະດັບແຂວງ ກໍຄືລະດັບຊາດ ທີ່ຈະມາເຖິງໃນມໍ່ໆນີ້, ທັງສົ່ງເສີມການປະຕິບັດຕາມຂໍ້ແຂ່ງຂັນສອນດີຮຽນເກັ່ງຂອງກະຊວງສຶກສາທິການ ແລະ ກິລາວາງອອກໃຫ້ເປັນຈິງ. ການສອບເສັງຄັ້ງນີ້ ມີນັກຮຽນມາຈາກບັນດາໂຮງຮຽນປະຖົມສຶກສາ, ມັດທະຍົມສຶກສາຕອນຕົ້ນ, ຕອນປາຍ ທົ່ວເມືອງຫ້ວຍຊາຍ ເຂົ້າຮ່ວມທັງໝົດ 147 ນ້ອງ, ຍິງ 85 ນ້ອງ. ໃນນັ້ນ, ນັກສອບເສັງຊັ້ນປະຖົມສຶກສາ ປ.5 ມີ 39 ຄົນ, ຍິງ 26 ຄົນ, ປະກອບມີສາມວິຊາສອບເສັງຄື ວິຊາຄະນິດສາດ, ວິຊາພາສາລາວ, ວິຊາວິທະຍາສາດ ແລະ ສິ່ງແວດລ້ອມ, ໃຊ້ເວລາສອບເສັງ 90 ນາທີ. ຊັ້ນມັດທະຍົມສຶກສາ ມ.4 ມີ 68 ນ້ອງ, ຍິງ 41 ນ້ອງ, ປະກອບມີສີ່ວິຊາຄື ວິຊາຄະນິດສາດ, ວິຊາເຄມີ, ວິຊາຟີຊິກສາດ ແລະ ວິຊາພາສາລາວວັນນະຄະດີ. ຊັ້ນມັດທະຍົມສຶກສາ ມ.7 ມີ 40 ນ້ອງ, ຍິງ 18 ນ້ອງ, ປະກອບມີສີ່ວິຊາສອບເສັງຄື ວິຊາຄະນິດສາດ, ວິຊາເຄມີສາດ, ວິຊາຟີຊິກສາດ ແລະ ວິຊາພາສາລາວວັນນະຄະດີ, ໃຊ້ເວລາສອບເສັງ 120 ນາທີ. ຜ່ານການສອບເສັງຕົວຈິງ ສາມາດຄັດເລືອກນັກຮຽນເກັ່ງທີ່ເປັນຕົວແທນຊັ້ນປະຖົມສຶກສາ ປ.5 ວິຊາຄະນິດສາດ ໄດ້ແກ່ ທ້າວ ອະພິພັດ ອິນທະວິສິດ ຈາກໂຮງຮຽນປະຖົມດີມ, ພາສາລາວ ໄດ້ແກ່ ນາງ ແສງມອນ ສີປະເສີດ ມາຈາກໂຮງຮຽນປະຖົມປາກຮາວໃຕ້ ແລະ ວິຊາວິທະຍາສາດ ແລະ ສິ່ງແວດລ້ອມ ໄດ້ແກ່ ນາງ ພອຍໄພລິນ ຈັນສະແຫວງ ຈາກໂຮງຮຽນປະຖົມແສງນະພາ. ຕົວແທນນັກຮຽນເກັ່ງຊັ້ນມັດທະຍົມສຶກສາ ມ.4 ວິຊາຄະນິດສາດ ໄດ້ແກ່ ທ້າວຫຼ້ານ້ອຍ ໄຊວຸດທິ ມາຈາກໂຮງຮຽນມັດທະຍົມຕອນຕົ້ນຫ້ວຍຊາຍໃຕ້, ວິຊາພາສາລາວວັນນະຄະດີ ໄດ້ແກ່ ນາງ ພິມພາ ວັນນະວົງ ມາຈາກໂຮງຮຽນມັດທະຍົມຕອນຕົ້ນຫ້ວຍຊາຍໃຕ້, ວິຊາເຄມີສາດ ໄດ້ແກ່ ນາງ ຫົງຟ້າ ດາລາພອນ ມາຈາກໂຮງຮຽນມັດທະຍົມຕອນຕົ້ນປາກຮາວເໜືອ ແລະ ວິຊາຟີຊິກສາດ ໄດ້ແກ່ ສາມະເນນ ລໍວັນຕູບ ມາຈາກໂຮງຮຽນມັດທະຍົມສົມບູນສົງ. ຕົວແທນນັກຮຽນເກັ່ງຊັ້ນມັດທະຍົມສຶກສາ ມ.7 ວິຊາພາສາລາວວັນນະຄະດີ ໄດ້ແກ່ ທ້າວ ບີທະວັດ ປານທະຈັກ ມາຈາກໂຮງຮຽນ ມ.ປາຍຫ້ວຍຊາຍ, ວິຊາຄະນິດສາດ ໄດ້ແກ່ ທ້າວ ລີຫາ ມາຈາກໂຮງຮຽນ ມ.ປາຍຫ້ວຍຊາຍ, ວິຊາຟີຊິກສາດ ໄດ້ແກ່ ນາງ ມາລີອອນ ພັນທະສິດ ມາຈາກໂຮງຮຽນ ມ.ປາຍຫ້ວຍຊາຍ ແລະ ວິຊາເຄມີສາດ ໄດ້ແກ່ ນາງ ສຸພັດຕາ ໄຊຖາວອນ ມາຈາກໂຮງຮຽນ ມ.ປາຍຫ້ວຍຊາຍ ເປັນຕົວແທນນັກຮຽນເກັ່ງຂັ້ນເມືອງ ເພື່ອສືບຕໍ່ໄປເຂົ້າຮ່ວມສອບເສັງນັກຮຽນເກັ່ງຂັ້ນແຂວງ ແລະ ລະດັບຊາດຕໍ່ໄປ. ໃຫ້ກຽດມອບໃບຍ້ອງຍໍ ແລະ ລາງວັນໃຫ້ແກ່ນັກຮຽນເກັ່ງທີ່ດີເດັ່ນປະເພດ 1, ປະເພດ 2 ແລະ ປະເພດ 3 ໂດຍທ່ານນາງ ມະນີພອນ ສູນວິໄລ ວ່າການຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫ້ວຍຊາຍ ມອບໃບຢັ້ງຢືນການເຂົ້າຮ່ວມສອບເສັງນັກຮຽນເກັ່ງຂັ້ນເມືອງ ໃຫ້ຜູ້ເຂົ້າຮ່ວມທັງໝົດ 147 ນ້ອງ, ຍິງ 85 ນ້ອງ. ມອບໂດຍທ່ານ ອ່ອນໃຈ ແສງວິຈິດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຫ້ວຍຊາຍ. ໂອກາດດຽວກັນນີ້, ທ່ານ ສຸວັດ ເພັງພະຈັນ ກຳມະການພັກເມືອງ, ຮອງເຈົ້າເມືອງຫ້ວຍຊາຍ ໄດ້ມີຄຳເຫັນຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ ແລະ ນ້ອງນັກຮຽນທີ່ສາມາດສອບເສັງໄດ້ເປັນຕົວແທນຂອງເມືອງຫ້ວຍຊາຍ ເພື່ອເຂົ້າຮ່ວມສອບເສັງຄັດເລືອກນັກຮຽນເກັ່ງຂັ້ນແຂວງ ແລະ ທ່ານໄດ້ເນັ້ນໜັກໃຫ້ນ້ອງນັກຮຽນ ຈົ່ງພ້ອມກັນເອົາໃຈໃສ່ຮັກສາມູນເຊື້ອ ແລະ ສືບຕໍ່ຄົ້ນຄວ້າ ເພື່ອກະກຽມໄປສອບເສັງຄັດເລືອກຢູ່ຂັ້ນແຂວງໃຫ້ໄດ້ຕາມລະດັບຄາດໝາຍ. ທັງນີ້ ເພື່ອຈັດຕັ້ງຜັນຂະຫຍາຍສົ່ງເສີມນັກຮຽນຜູ້ທີ່ມີພອນສະຫວັນ, ຮຽນດີ, ຮຽນເກັ່ງ ໃນແຕ່ລະໂຮງຮຽນ ມາທົດສອບຄວາມຮູ້ຄວາມສາມາດຂອງຕົນ ເປັນການວັດແທກ ແລະ ປະເມີນຄຸນນະພາບການຮຽນການສອນ ລະຫວ່າງຄູອາຈານນັກຮຽນ, ເປັນການສ້າງສິ່ງຈູງໃຈໃຫ້ນັກຮຽນໄດ້ສະແດງຄວາມຮູ້ຄວາມສາມາດຂອງຕົນອອກມາ ເພື່ອເສັງຄັດເລືອກເອົານັກຮຽນເກັ່ງເປັນຕົວແທນຂອງເມືອງ ເຂົ້າຮ່ວມການສອບເສັງຄັດເລືອກນັກຮຽນເກັ່ງລະດັບແຂວງໃນຄັ້ງຕໍ່ໄປໃຫ້ໄດ້ຕາມລະດັບຄາດໝາຍທີ່ວາງໄວ້.